ທ່ານ ໂພໄຊ ໄຊຍະສອນ ກຳມະການສູນກາງພັກ, ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ພ້ອມດ້ວຍຄະນະ ໄດ້ລົງຢ້ຽມຢາມເຂດພັດທະນາກວມລວມໄຊເສດຖາ ນະຄອນຫຼວງວຽງຈັນ. ອີງຕາມຂໍ້ມູນຈາກທາງວຽງຈັນນິວເດ ຫຼືວ່າວຽງຈັນໃໝ່ ເປີດເຜີຍໃຫ້ຮູ້ວ່າ ໃນຕອນເຊົ້າວັນທີ 29 ພະຈິກ 2026 ທີ່ຜ່ານມາ, ທ່ານ ໂພໄຊ ໄຊຍະສອນ ກຳມະການສູນກາງພັກ, ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ໄດ້ນຳພາຄະນະລົງຢ້ຽມຢາມເຂດພັດທະນາກວມລວມໄຊເສດຖາ ໂດຍການຕ້ອນຮັບຢ່າງອົບອຸ່ນຂອງທ່ານນາງ ສົມມະນີຈັນ ໄຊສະໄໝ ຮອງຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນນະຄອນຫຼວງວຽງຈັນ. ທ່ານນາງ ແສງອະລຸນທອນ ບຸບຜາສະຫວັນ ຮອງຜູ້ອຳນວຍການບໍລິສັດຮ່ວມທຶນລາວ-ຈີນຈຳກັດ ພ້ອມດ້ວຍບັນດາທ່ານຕາງໜ້າຈາກພາກສ່ວນທີ່ກ່ຽວຂ້ອງໄດ້ເຂົ້າຮ່ວມ. ໃນໂອກາດນີ້, ທ່ານນາງ ສົມມະນີຈັນ ໄຊສະໄໝ ຮອງຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນນະຄອນຫຼວງວຽງຈັນ ໄດ້ລາຍງານໃຫ້ຊາບວ່າ ປັດຈຸບັນນະຄອນຫຼວງວຽງຈັນມີເຂດເສດຖະກິດພິເສດທັງໝົດຫ້າແຫ່ງ ທີ່ພວມມີການເຕີບໂຕຢ່າງຕໍ່ເນື່ອງ, ສາມາດດຶງດູດການລົງທຶນໄດ້ແລ້ວ 300 ບໍລິສັດ, ມີທຶນຈົດທະບຽນລວມ 1.2 ຕື້ໂດລາສະຫະລັດ ແລະ ສາມາດສ້າງລາຍຮັບເຂົ້າງົບປະມານແຫ່ງລັດໄດ້ກວ່າ 573 ຕື້ກີບ. ໂດຍສະເພາະໃນປີ 2025 ມີແຮງງານທີ່ປະຕິບັດງານຕົວຈິງໃນເຂດດັ່ງກ່າວສູງເຖິງ 11,441 ຄົນ. ຈາກນັ້ນ, ທ່ານນາງ ແສງອະລຸນ ບຸບຜາສະຫວັນ ຮອງຜູ້ອຳນວຍການບໍລິສັດຮ່ວມທຶນລາວ-ຈີນຈຳກັດ ໄດ້ລາຍງານວ່າ ເຂດພັດທະນາກວມລວມໄຊເສດຖາ ແມ່ນໂຄງການຮ່ວມມືຍຸດທະສາດລະຫວ່າງສອງລັດຖະບານ ລາວ ແລະ ຈີນ ທີ່ໄດ້ຮັບການຊີ້ນຳຢ່າງໃກ້ຊິດຈາກພັກ ແລະ ລັດຖະບານ. ໂຄງການນີ້ຖືເປັນສັນຍະລັກແຫ່ງການຫັນເປັນອຸດສາຫະກຳ ແລະ ຕົວເມືອງທີ່ທັນສະໄໝຂອງ ສປປ ລາວ. ປັດຈຸບັນ, ການພັດທະນາໄລຍະທີ 1 400 ເຮັກຕາ ແມ່ນສຳເລັດແລ້ວ 100 ເປີເຊັນ ພ້ອມສິ່ງອຳນວຍຄວາມສະດວກຄົບວົງຈອນ ແລະ ມີບໍລິສັດລົງທຶນແລ້ວ 170 ບໍລິສັດ, ມູນຄ່າການລົງທຶນລວມ 2.3 ຕື້ໂດລາສະຫະລັດ. ຈຸດເດັ່ນຂອງໂຄງການແມ່ນການສ້າງໂອກາດໃຫ້ແກ່ຄົນລາວ, ເຊິ່ງປັດຈຸບັນມີແຮງງານທັງໝົດ 8,000 ກວ່າຄົນ, ໃນນັ້ນແຮງງານລາວກວມເອົາເຖິງ 80 ເປີເຊັນ. ເພື່ອຮອງຮັບການຜະລິດ ແລະ ການບໍລິການທີ່ຈະເຕີບໂຕຂຶ້ນໃນໄລຍະທີ 2 ແລະ ທີ 3, ເຂດພັດທະນາໄດ້ວາງແຜນການຕາມຄວາມຮຽກຮ້ອງຕ້ອງການແຮງງານດັ່ງນີ້: ຄາດໝາຍຄວາມຕ້ອງການເມື່ອເປີດດຳເນີນການແບບເຕັມຮູບແບບ ຈະຕ້ອງການແຮງງານເພີ່ມຂຶ້ນປະມານ 15 ຕຳແໜ່ງງານ ແລະ ໄລຍະອັນຮີບດ່ວນນີ້ ຕ້ອງການແຮງງານປະມານ 5,000 ຫາ 6,000 ຄົນ. ຂະແໜງການຫຼັກໆທີ່ຕ້ອງການແຮງງານໃນຂະແໜງອຸດສາຫະກຳການຜະລິດ ເຊັ່ນ ເອເລັກໂທຣນິກ, ເຄື່ອງນຸ່ງຫົ່ມ, ຫົວອາຫານ, ຂະແໜງການຄ້າ, ການບໍລິການ, ການທ່ອງທ່ຽວ ແລະ ລະບົບໂລຈິສຕິກທີ່ທັນສະໄໝ. ຜົນປະໂຫຍດທາງເສດຖະກິດຄາດວ່າຈະສ້າງມູນຄ່າການຜະລິດໄດ້ສູງເຖິງ 1.8 ຕື້ໂດລາສະຫະລັດຕໍ່ປີ, ເຊິ່ງຈະເປັນທ່າແຮງສຳຄັນໃນການຊຸກຍູ້ GDP ຂອງປະເທດ. ໃນໂອກາດທີ່ໄດ້ຮັບຟັງການລາຍງານຜົນການຈັດຕັ້ງປະຕິບັດວຽກງານ, ທ່ານ ໂພໄຊ ໄຊຍະສອນ ກຳມະການສູນກາງພັກ, ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ຕີລາຄາສູງຕໍ່ຜົນສຳເລັດອັນພົ້ນເດັ່ນຂອງເຂດເສດຖະກິດ, ໂດຍສະເພາະແມ່ນການປະກອບສ່ວນສຳຄັນໃນການຊຸກຍູ້ສ້າງວຽກເຮັດງານທຳ, ການຄຸ້ມຄອງແຮງງານໃຫ້ເຂົ້າສູ່ລະບຽບຫຼັກການ ແລະ ການເອົາໃຈໃສ່ຈັດຕັ້ງປະຕິບັດນະໂຍບາຍສະຫວັດດີການ ເພື່ອຍົກລະດັບຄຸນນະພາບຊີວິດຂອງພະນັກງານກຳມະກອນໃຫ້ດີຂຶ້ນ. ຫຼັງຈາກນັ້ນກໍໄດ້ລົງເບິ່ງບໍລິສັດຟູອັນໄລຕັດຫຍິບລາວຈຳກັດ, ບໍລິສັດເປເຕີເຄື່ອງນຸ່ງຫົ່ມລາວຈຳກັດ ແລະ ຍັງໄດ້ສອບຖາມການເປັນຢູ່, ສະພາບການເຮັດວຽກຂອງແຮງງານລາວ ເພື່ອຮັບຮູ້ບັນຫາ ແລະ ຄວາມຕ້ອງການທີ່ແທ້ຈິງ, ພ້ອມທັງໃຫ້ກຳລັງໃຈ, ຊຸກຍູ້ ແລະ ສົ່ງເສີມໃຫ້ການດຳເນີນງານເປັນໄປຢ່າງຖືກຕ້ອງຕາມກົດໝາຍ ແລະ ມີປະສິດທິຜົນ. ໃນຕອນທ້າຍ, ທ່ານລັດຖະມົນຕີແມ່ນໄດ້ຊີ້ນຳ ແລະ ເນັ້ນໜັກໃຫ້ເຫັນເຖິງຄວາມສຳຄັນຂອງວຽກງານແຮງງານ ໂດຍມີທິດຊີ້ນຳດັ່ງນີ້. ໜຶ່ງ, ຍົກສູງກົນໄກການປະສານງານ ແລະ ລາຍງານ ໃຫ້ຖືເອົາການຕິດຕາມ ແລະ ປະເມີນສະພາບການນຳໃຊ້ແຮງງານເປັນວຽກປົກກະຕິ. ຫາກມີບັນຫາທີ່ເກີດຂຶ້ນໃໝ່ ຫຼື ສິ່ງທ້າທາຍທາງດ້ານສະຫວັດດີການ ແລະ ຄວາມປອດໄພ, ຕ້ອງມີກົນໄກລາຍງານໄວ, ແກ້ໄຂທັນການ, ໂດຍປະສານສົມທົບກັບພາກສ່ວນລັດຖະບານຢ່າງກົມກ່ຽວ ເພື່ອບໍ່ໃຫ້ບັນຫາກາຍເປັນອຸປະສັກຕໍ່ການຜະລິດ. ສອງ, ການສະໜອງແຮງງານແບບມີຍຸດທະສາດ. ກະຊວງແຮງງານ ແລະ ສະຫວັດດີການສັງຄົມ ຈະເປັນຄູ່ຮ່ວມງານຍຸດທະສາດໃນການເຊື່ອມໂຍງຖານຂໍ້ມູນແຮງງານ ເພື່ອຊ່ວຍເຫຼືອວິສາຫະກິດໃນການສັນຫາແຮງງານທີ່ມີຄຸນນະພາບຜ່ານຫຼາຍຊ່ອງທາງ ແລະ ສ້າງຄວາມສົມດຸນລະຫວ່າງຄວາມຕ້ອງການຂອງຜູ້ປະກອບການ ແລະ ກຳລັງແຮງງານທີ່ມີຢູ່. ສາມ, ການສ້າງສະພາບແວດລ້ອມການເຮັດວຽກທີ່ຍືນຍົງ. ຈຸດປະສົງຫຼັກແມ່ນການເຮັດໃຫ້ເຂດເສດຖະກິດເປັນຕົວແບບທາງດ້ານການຄຸ້ມຄອງແຮງງານທີ່ໄດ້ມາດຕະຖານ. ເມື່ອພະນັກງານກຳມະກອນໄດ້ຮັບການເບິ່ງແຍງທາງດ້ານສະຫວັດດີການດີ ແລະ ມີຄວາມປອດໄພ, ພວກເຂົາຈະມີຄວາມອຸ່ນອຽງທຸ່ນທ່ຽງ ແລະ ພ້ອມທີ່ຈະທຸ່ມເທສະຕິປັນຍາເຂົ້າໃນການພັດທະນາວິສາຫະກິດໃຫ້ເຕີບໃຫຍ່ເຂັ້ມແຂງ. ສີ່, ຫັນເປັນທັນສະໄໝໃນການຄຸ້ມຄອງ, ຊຸກຍູ້ໃຫ້ມີການນຳໃຊ້ລະບົບເຕັກໂນໂລຊີເຂົ້າໃນການເກັບກຳຂໍ້ມູນແຮງງານ ແລະ ການບໍລິການປະກັນສັງຄົມ ເພື່ອເຮັດໃຫ້ການຄຸ້ມຄອງມີຄວາມໂປ່ງໃສ ແລະ ວ່ອງໄວ. ເຈົ້າ, ອີກໜຶ່ງຂ່າວ, ໃນວັນທີ 7 ຫາທີ 8 ມັງກອນ 2026 ທີ່ຜ່ານມານີ້, ທາງຄະນະຜູ້ແທນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແມ່ນໄດ້ຢ້ຽມຢາມເຂດເສດຖະກິດພິເສດບຶງທາດຫຼວງ ໂດຍການຕ້ອນຮັບຂອງທ່ານນາງ ລຳພອຍ ສີອັກຂະຈັນ ຮອງປະທານສະພາປະຊາຊົນນະຄອນຫຼວງ ແລະ ປອ ໂພຄຳ ໄຊຍະສອນ ກຳມະການປະຈຳພັກ ຫົວໜ້າຫ້ອງວ່າການນະຄອນຫຼວງວຽງຈັນ. ເຊິ່ງໂຄງການພັດທະນາເຂດເສດຖະກິດພິເສດຢູ່ບຶງທາດຫຼວງ ມີເນື້ອທີ່ທັງໝົດແມ່ນ 365 ເຮັກຕາ ແລະ ມີມູນຄ່າການລົງທຶນທັງໝົດ 5 ຕື້ໂດລາສະຫະລັດ. ໜຶ່ງ, ໄລຍະທຳອິດຂອງການພັດທະນາປະກອບມີໂຮງແຮມ ແລະ ອາພາດເມັນ ເຊິ່ງປະກອບມີ 11 ອາຄານ, ໃນນັ້ນຕຶກສອງຊັ້ນ U1 ຫາ 3 ຈະເປັນໂຮງຮຽນນານາຊາດ, ຕຶກສາມ ແລະ ສີ່ ແມ່ນໂຮງແຮມໂປດີ ຫຼື ເດີ ເຄບິວ ໂຮເທວ, ຕຶກຫົກ ແລະ ເຈັດ ແມ່ນໂຮງແຮມຢູອຶນ, ສ່ວນທີ່ເຫຼືອແມ່ນເປັນອາພາດເມັນ. ສອງ, ນອກຈາກນີ້ຍັງມີສູນການຄ້າຄິວມໍ ປະກອບມີຮ້ານອາຫານ, ຮ້ານກິນດື່ມ, ຮ້ານເຄື່ອງຫັດຖະກຳ ແລະ ຊຸບເປີມາເກັດ, ຕະຫຼາດບຶງທາດຫຼວງ ແລະ ສວນສະໜຸກ ທີ່ໄດ້ເປີດໃຫ້ປະຊາຊົນໃນເຂດອ້ອມຮອບໄດ້ເຂົ້າຮັບໃຊ້ບໍລິການໄດ້ຢ່າງສະດວກສະບາຍ. ສາມ, ປັດຈຸບັນແມ່ນເຂດເສດຖະກິດພິເສດບຶງທາດຫຼວງມີສາມໂຄງການໃຫຍ່ທີ່ເລັ່ງສຸມໃສ່ໃນການພັດທະນາ ກໍຄື ໂຄງການສ້າງສະໜາມກອບ 18 ຫຼຸມ, ໂຄງການກໍ່ສ້າງປົກຄອງນະຄອນຫຼວງວຽງຈັນ ແລະ ການສ້າງພະພຸດທະຮູບຂະໜາດໃຫຍ່ໃຈກາງບຶງ ສູງປະມານ 129 ແມັດ. ຫຼັງຈາກນັ້ນ ເພິ່ນເອງກໍໄດ້ຟັງການບັນລະຍາຍ ແລະ ເຂົ້າຮ່ວມຊົມໂມເດວທັງໝົດຂອງໂຄງການ, ແລ້ວຄະນະຜູ້ແທນຍັງໄດ້ເຂົ້າຊົມຫ້ອງຕົວຢ່າງຕົບແຕ່ງແບບສົມບູນ, ລວມມີອາພາດເມັນ, ຄອນໂດມິນຽມ, ຕຶກສຳນັກງານຫ້ອງການຂອງທາງໂຄງການຕື່ມອີກດ້ວຍ. ນີ້ທັງໝົດແມ່ນຂ່າວທີ່ແອດມິນນຳມາຝາກທ່ານຜູ້ຊົມໃນມື້ນີ້. ຫວັງວ່າຄົງຈະເປັນປະໂຫຍດບໍ່ຫຼາຍກໍໜ້ອຍ. ຖ້າຫາກເປັນປະໂຫຍດ, ຢ່າລືມກົດ Subscribe ເພື່ອເປັນກຳລັງໃຈໃຫ້ຊ່ອງແອດມິນແດ່ເດີເຈົ້າ. ສະບາຍດີ.